ດຽວມື້ນີ້ຂ້ອຍຊິພາພວກເຈົ້າກິນເຂົ້າປຸ້ນຢູ່ນີ້ແລ້ວ ແລະ ຊິພາໄປເບິ່ງວັດໜອງຄຳແສນ ແລ້ວກໍໄປຄາເຟໂຕໜຶ່ງທີ່ມັນເປີດໃໝ່ ແລະ ຂ້ອຍກໍເຊື່ອວ່າໜ້ອຍຄົນທີ່ຈະຮູ້ຈັກ ເປັນຄາເຟທີ່ມີວິວງາມສຸດໆແຫ່ງໜຶ່ງເລີຍ. ມື້ນີ້ຂ້ອຍມີໂອກາດມາຫຼິ້ນແຖວບ້ານຫ້ອມ ແລ້ວກໍເລີຍມາແວ່ກິນເຂົ້າປຸ້ນແຈ່ວຂີງ. ທີ່ຈິງບ່ອນທີ່ຂ້ອຍມາແວ່ກິນໂຕນີ້ເປັນບ້ານຖິ່ນເພຍ ມັນຈະຢູ່ຮ່ອມເຂົ້າວັດໜອງຄຳແສນ. ສຳລັບເສັ້ນທາງເຂົ້າມາຮ່ອມຕົວວັດໜອງຄຳແສນນີ້ຈະເປັນທາງດີ ເປັນທາງປູຄອນກຣີດເບິດເລີຍ ແລະ ຮ້ານເຂົ້າປຸ້ນແຈ່ວຂີງໂຕນີ້ຈະຕັ້ງຢູ່ກ່ອນຮອດວັດໜອງຄຳແສນເດີ ຢູ່ເບື້ອງຊ້າຍມື. ຊື່ຮ້ານເຂົ້າປຸ້ນວ່າ ຮ້ານເຂົ້າປຸ້ນແຈ່ວຂີງແມ່ສົ້ມ. ຖ້າວ່າຜູ້ໃດມາກິນຮ້ານນີ້ແມ່ນຂ້ອຍແນະນຳໃຫ້ກິນເຂົ້າປຸ້ນແຈ່ວຂີງພ້ອມກັບປີ້ງໄກ່ເດີ ປີ້ງໄກ່ແຊບ. ບັນຍາກາດຂອງຮ້ານເຂົ້າປຸ້ນແຈ່ວຂີງນີ້ກໍຊິເປັນຕູບແບບນີ້ ແບບທີ່ຂ້ອຍນັ່ງນີ້ແຫຼະ ເປັນຕູບເບິດເລີຍ. ທັງໝົດຂອງຮ້ານນີ້ຈະເປັນຕູບໝົດເລີຍ. ຕອນສວຍປະມານ 1 ໂມງ 2 ໂມງນີ້ຄົນໜ້າຈະຫຼາຍ ຄົນໜ້າຈະເຕັມຢູ່. ຕອນນີ້ມັນຂ້ອຍມາປະມານ 4 ໂມງປາຍ 5 ໂມງ ບັນຍາກາດກໍດີຢູ່. ຂ້ອຍຄິດວ່າມາຕອນສວຍກໍໜ້າຈະບໍ່ຮ້ອນຫຼາຍປານໃດ. ດຽວຕອນນີ້ຂ້ອຍຂໍໂຕກິນເຂົ້າປຸ້ນແຈ່ວຂີງກ່ອນ. ມື້ນີ້ຂ້ອຍກໍໄດ້ມີໂອກາດມາວັດໜອງຄຳແສນ. ຂ້ອຍມານີ້ກໍປະມານ 4 ໂມງປາຍ 5 ໂມງແລ້ວ. ຄົນກໍຢາກໜ້ອຍ ຄົນຈະຫຼາຍສະເພາະຕອນປະມານ 9 ໂມງ 10 ໂມງ ມາຫາປະມານ 2-3 ໂມງ ຊ່ວງນີ້ຄົນຈະຫຼາຍ. ເຊິ່ງການມາຄັ້ງນີ້ກໍເປັນຄັ້ງແລກໃນຮອບ 2 ປີ. ຂ້ອຍມາລ່າສຸດແມ່ນ 2 ປີຫຼັງ. ເປັນວັດທີ່ມີການພັດທະນາຢູ່ຕະຫຼອດເວລາເລີຍ. ສ້າງພະໃໝ່ ສ້າງສາລາໃໝ່ ແລ້ວກໍຫຼາຍໆຈຸດຫຼາຍໆມຸມກໍໄດ້ຕໍ່ເຕີມຂຶ້ນເລື້ອຍໆ ແລ້ວກໍທາງຍ່າງກໍໄດ້ຕໍ່ເຕີມ. ຖືວ່າເປັນວັດທີ່ມີການພັດທະນາຢູ່ຕະຫຼອດເວລາເລີຍ. ໂຕນີ້ ໂຕທີ່ເປັນບາດນ້ອຍໆນີ້ ເຂົາເຈົ້າຈະເອີ້ນວ່າຕັກບາດສະຫວັນ. ຫຼາຍໆຄົນທີ່ເຂົາເຈົ້າມາ ເຂົາເຈົ້າກໍຊິມັກເອົາເງິນລູບຕາມໂຕຂອງພະຍານາກນີ້ ອ້ອມໄປສຸດຫາງ ແລ້ວກໍອ້ອມມາຫົວ. ເຂົາເຈົ້າເຊື່ອວ່າການເອົາເງິນມາລູບໂຕຂອງພະຍານາກນີ້ ຈະຊ່ວຍເອີ້ນເງິນເອີ້ນຄຳເຂົ້າມາຖົກ ເຂົ້າມາໃນກະເປົາ ໃຫ້ຊີວິດທຳມາຄ້າຂາຍຂຶ້ນ. ຕອນນີ້ຂ້ອຍມາຮອດຄາເຟລະ ໄປ ດຽວເຂົ້າໄປເບິ່ງຂ້າງໃນກັນວ່າຄາເຟນີ້ມີຫຍັງແດ່. ເອົາເມນູໂຕນີ້ເລີຍ ເມນູແນະນຳນີ້ນະ ແສນຄຳນີ້ນະ. ໂອ້ ແສນຄຳເອົາເຢັນບໍ່? ເອົາປັ່ນກໍໄດ້. ໂຕນີ້ຈະເປັນບັນຍາກາດທາງໂຊນສັ່ງເຄື່ອງດື່ມເດ້ ຈະເປັນປະມານນີ້ເລີຍ. ບໍ່ພຽງແຕ່ເປັນຄາເຟຢ່າງດຽວ ເປັນທັງຮ້ານອາຫານໃນໂຕເລີຍ. ນີ້ບັນຍາກາດຮ້ານກໍຈະເປັນຄືຢູ່ທາງຫຼັງຂ້ອຍນີ້ເລີຍ. ບັນຍາກາດມັນຈະເປັນປະມານນີ້. ຢູ່ນີ້ກໍຊິມີຕົ້ນສົມສາ. ມຸມນີ້ໂຄດຜ່ອນຄາຍເລີຍ. ມານັ່ງຮູ້ສຶກແບບຊິວໆ ຜ່ອນຄາຍສຸດໆເລີຍ. ມັນຊິຢູ່ຕິດກັບໜອງແບບນີ້ເລີຍ. ມັນຈະເປັນໜອງດອກບົວແບບນີ້. ຂ້ອຍບໍ່ຮູ້ວ່າຊື່ຂອງດອກບົວໂຕນີ້ເປັນຊື່ແນວໃດ, ແຕ່ວ່າຂ້ອນຂ້າງໃຫ້ຄວາມສວຍງາມເລີຍ. ມັນຈະເປັນໃຫຍ່ໆ ມົນໆ ຄືຢູ່ທາງຫຼັງຂ້ອຍ. ໂຄດງາມເລີຍ. ໂດຍລວມຄາເຟແສນຄຳນີ້ຖືວ່າວິວດີ, ງາມ, ເຄື່ອງດື່ມແຊບ, ຍັງອາຫານເດີທີ່ຍັງບໍ່ທັນໄດ້ລອງ. ແນະນຳໃຫ້ພວກເຈົ້າມາຊີມເບິ່ງ ຫຼືວ່າຜູ້ໃດມາແລ້ວອາຫານແຊບບໍ່ ຄອມເມັນໃຫ້ຂ້ອຍຮູ້ນຳແດ່. ດຽວຂ້ອຍມາທ່ຽວໜ້າ ຂ້ອຍຈະມາກິນເຂົ້າຢູ່ນີ້. ບາຍບາຍ, ເຈີກັນເດີວິດີໂອໜ້າ.